ຊື້ກະບໍ່ໄດ້ຄ່ອຍແພງເນາະ. ຢູ່ຝັ່ງໄທບໍ່ຮູ້ວ່າລາຄາເຂົາຊື້ໂລເທົ່າໃດ. ນີ້ຄືການຊື້ຂາຍເຂດບ້ານນອກພີ່ນ້ອງ ເຂົາເຈົ້າຫາເງິນຊື້ເກືອແປ້ງນົວ. ເຮົາຖ້າເບິ່ງວ່າເພິ່ນຊິໄດ້ຈັກກຳ ຈັກໂລພີ່ນ້ອງ. ປ້າ ມັນງາມໆ ເປັນຕາແຊບ. ຈັກກຳ? ສີ່ກຳ. ສີ່ກຳ. ກຳສອງ. ສີ່ກຳສອງ. ເປັນເງິນເທົ່າໃດບັດນີ້? ເທົ່າໃດບໍ່? 50 ພັນ. ປ້າ ພີ່ນ້ອງເອີຍ ເຕັມຄຸຕົວນີ້ເລີຍ. ປ້າ ເປີດໄຟ. ນີ້ ຄານີ້ເດ້ພີ່ນ້ອງ ປະມານ 8 ໂລນີ້ແຫຼະ 9 ໂລ. ທັກທາຍສະບາຍດີ ສະຫວັດດີ ບັນຍາກາດຍາມແລງພີ່ນ້ອງ. ມື້ນີ້ກະມາເລາະຖ່າຍຊົນນະບົດ ເຂດເຮົາຄືເກົ່າເນາະ. ນີ້ກະບໍ່ໄດ້ອອກໄປໃສພີ່ນ້ອງ ດົນແລ້ວບໍ່ໄດ້ລົງຄລິບ. ມື້ນີ້ກະເຫັນເຂົາເຈົ້າຊື້ຂາຍກັນ ໄຂ່ມົດແດງພີ່ນ້ອງ. ຮູ້ວ່າເຂົາເຈົ້າຊື້ກັນໂລເທົ່າໃດເນາະ. ເຮົາກະຊິມາຖາມເພິ່ນເນາະ. ເອົາ ຈັ່ງໃດກະຝາກກົດຕິດຕາມໄວ້ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປຂອງເຮົາ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ມາເບິ່ງເຂົາເຈົ້າຂາຍໄຂ່ມົດແດງກັນ ບໍ່ຮູ້ວ່າເຂົາຊື້ໂລເທົ່າໃດ. ໂອ້ ໄຂ່ນ້ອຍກໍມີ ໄຂ່ໃຫຍ່ກໍມີເນາະ. ປ້າ ມີແຕ່ໄຂ່ໃຫຍ່ກໍມີນີ້ພີ່ນ້ອງເອີຍ. ນ້ອງຜູ້ນີ້ເພິ່ນຫາເນາະ. ປ້າ ເຂົາເຈົ້າຊື້ຂາຍໄຂ່ມົດແດງພີ່ນ້ອງ. ເອົາໄມ້ເດີ ເອົາຕອກ ໂລໜຶ່ງ 120,000 ເດ້ພີ່ນ້ອງ ເພິ່ນຊື້ 120,000 ປະມານ 200 ບາດນີ້ແຫຼະ ເປັນເງິນໄທ. ວ້າ ມີແຕ່ໜ່ວຍໃຫຍ່ໆ ພີ່ນ້ອງເອີຍ. ພໍ່ຄ້າຊື້ໄຂ່ມົດແດງ ນ້ອງຜູ້ນີ້ເພິ່ນມາຂາຍ ຊື່ນ້ອງອາໂດ ນ້ອງນະ. ດຽວໆ ເບິ່ງແລ້ວມັນບໍ່ໄປເດາະແລ້ວ. ຊື້ກະບໍ່ໄດ້ຄ່ອຍແພງເນາະ ຢູ່ຝັ່ງໄທບໍ່ຮູ້ວ່າລາຄາເຂົາຊື້ໂລເທົ່າໃດ. ມີແຕ່ໜ່ວຍໃຫຍ່ໆ ພີ່ນ້ອງເອີຍ. ໃຫຍ່ໆ ໜ່ວຍງາມໆ ງາມໆ ໄດ້ໂລປາຍ ບໍ່ຮອດໂລເນາະ ຫ້າກຳ. ນີ້ຄືການຊື້ຂາຍເຂດບ້ານນອກພີ່ນ້ອງ ເຂົາເຈົ້າຫາເງິນຊື້ເກືອແປ້ງນົວ. ເອົາເຫຼືອແຕ່ໄຂ່ມັນພີ່ນ້ອງ ໂຕແມ່ໂຕມົດແດງຫັ້ນເອົາອອກເນາະ ເພາະວ່າເຂົາເຈົ້າບໍ່ເອົາໂຕນັ້ນ. ໄກ່ກໍຈະມາຕອດກິນມົດແດງທີ່ເຂົາປະເຂົາຖິ້ມເນາະ. ເຮົາຖ້າເບິ່ງວ່າເພິ່ນຊິໄດ້ຈັກກຳ ຈັກໂລພີ່ນ້ອງ. ປ້າ ມີແຕ່ງາມໆ ເປັນຕາແຊບ. ຈັກກຳ? ສີ່ກຳ. ສີ່ກຳ. ກຳສອງ. ສີ່ກຳສອງ ເປັນເງິນເທົ່າໃດບັດນີ້? ສີ່ກຳ 50 ເທົ່າໃດ? 150 ພັນ. ຄັນເລືອກເອົາມີແຕ່ງາມໆເນາະ. ບໍ່ຮອດ 50 ພັນ. ສີ່ກຳ ສີ່ກຳ 2 ກຣາມ ເປັນເງິນກະ 50 ພັນເດ້ບໍ່? ເທົ່າໃດບໍ່? 50 ພັນ. 120,000 120,000 ຄູນສີ່ກຳສອງກະ 50 ພັນເນາະ. ບັດນີ້ເຮົາຊິມາເບິ່ງບ່ອນເຂົາເຈົ້າໂຮມກັນພີ່ນ້ອງ ຊື້ສະເພາະໃນມື້ນີ້ ເຂົາເຈົ້າໄດ້ຫຼາຍ ໄດ້ຫຼາຍປານໃດ. ປ້າ ພີ່ນ້ອງເອີຍ ເຕັມຄຸຕົວນີ້ເລີຍ. ປ້າ ເປີດໄຟ ນີ້ ຄານີ້ເດ້ພີ່ນ້ອງ ປະມານ 8 ໂລນີ້ແຫຼະ 9 ໂລ. ຕົວນີ້ກະມັນຄືກັນເນາະ. ບໍ່ຮູ້ວ່າຢູ່ປະເທດໄທເຂົາຊື້ກັນໂລເທົ່າໃດພີ່ນ້ອງເອີຍ ແຕ່ວ່າຢູ່ລາວເຮົາກະໂລລະ 200 ບາດພີ່ນ້ອງ ເປັນເງິນລາວກໍຄື 120,000 ກີບ. ແລ້ວເຂົາເຈົ້າເມືອຈາກການຕັກນ້ຳເນາະ ນ້ຳດື່ມນີ້ແຫຼະພີ່ນ້ອງເອີຍ. ໃນເຂດຊົນນະບົດກະຈະປະມານນີ້ເດ້ພີ່ນ້ອງເອີຍ. ໂອ້ ໝູມີແຕ່ໂຕງາມໆເລີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໂຕພີ່ນ້ອງ. ສ່ຳນີ້ເຂົາຊື້ປະມານໂຕລະ 300,000 ປະມານນີ້ແຫຼະ 300,000 ກີບ. ຕອນນີ້ກະປະມານ 4 ໂມງ 5 ໂມງແລງເນາະ. ເຈົ້າກະເມືອຈາກໄຮ່ຈາກສວນ ແລ້ວກະໄປຕັກນ້ຳຕຳເຂົ້າພີ່ນ້ອງ. ໃນເຂດຊົນນະບົດກະຈະປະມານນີ້ແຫຼະພີ່ນ້ອງເອີຍ.